ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງເຮົາອີກແລ້ວ. ມື້ນີ້ເນາະ ເຮົາກໍຈະມາຮັບເປັນ ຮັບແທັກສະກຸດຊີສອງແທັກລວດເນາະ, ກໍມີຄົນທ້າເຮົາຕໍ່ເຮົາມາເນາະ, ກໍຄືຊ່ອງເຈນນີອອບທອຍ ແລ້ວກໍຊ່ອງພິງກີ້ແຮັບປີ້ DIY ພິງກີ້ ຍາວຫຼາຍຊື່ເນາະ. ໂອເຄ ເຮົາໄປເບິ່ງແທັກແລກກັນເລີຍ. ຮັບຄຳທ້າມາຈາກຊ່ອງເຈນນີອອບທອຍເນາະ, ກໍຢ່າລືມກົດຕິດຕາມຊ່ອງລາວຫຼາຍໆເນາະ. ກໍ CR ມິວມິວ Channel ເນາະ, ຊື່ແທັກກໍຄືຊື່ວ່າ Candy Love Squishy ເນາະ, ນີ້ເນາະ Candy Love Squishy ເນາະ. ໂອເຄ ເຮົາໄປເບິ່ງຂໍ້ແລກກັນເລີຍ. ຂໍ້ທີໜຶ່ງເນາະ, ສະກຸດຊີທີ່ຄິດວ່າມາ ນາວມາເລືອກມາສາມຊິ້ນເນາະ, ເຮົາກໍເລືອກມາເປັນນີ້ເນາະ, ໝາເຟັນຊີຊາວາເນາະ. ຮູ້ສຶກວ່າມັນເນົ່າແລ້ວ. ແລ້ວຕົວທີສອງເລືອກມາເນາະ, ກໍອາດຈະເປັນຕົວນີ້ເນາະ. ເອົາແສງເຂົ້າແດ່. ຈັມໂບ້ຊາລາເປົາຂອງ Squishy Fun ເນາະ, ໃຫ້ເບິ່ງຕາມນີ້. ເນາະ ຄືມັນໂຄດ ອັນນີ້ເນາະ. ແລ້ວໂຕທີສາມທີ່ເລືອກມາກໍຈະເປັນປາງແຕງໂມຂອງໂຈອີ້ເນາະ. ຖືວ່າຕຳນີ້ກະຖືວ່າໂຫດເນາະ. ຖ້າມີສຽງລົບກວນຕ້ອງຂໍອະໄພເນາະ. ໂອເຄ ເຮົາໄປເບິ່ງຂໍ້ທີສອງ. ຂໍ້ທີສອງເນາະ, ສະກຸດຊີທີ່ເປັນສີເຫຼືອງ ເລືອກມາສອງຊິ້ນ ກະເລືອກມາເປັນມິນິຊາລາເປົາຂອງຄິບູເນາະ, ເອົາແບບໄວໆ ແລ້ວກໍຈະເປັນຈັມໂບ້ບານານາຂອງຄຸນິມາລຸເນາະ. ໂອເຄ ເຮົາໄປເບິ່ງຂໍ້ທີສາມ ທີ່ຄິດວ່າທາຍແລ້ວບໍ່ຖືກ ເຈົ້າຈະນັບເປັນນ້ອງໄກ່ເນາະ. ເປັນນ້ອງໄກ່ ເປັນຫຍັງຄືຄິດວ່າເປັນນ້ອງໄກ່? ເພາະວ່ານ້ອງໄກ່ມັນມີສອງສີເນາະ, ອີກສີໜຶ່ງເອົາໄປໄວ້ໃສກໍບໍ່ຮູ້ເນາະ. ແຕ່ໂຕນີ້ເຮົາປ່ອຍແລ້ວເນາະ, ແຕ່ເຂົາເຈົ້າຍັງບໍ່ມາເອົາເນາະ. ໂອເຄ ເຮົາໄປເບິ່ງຂໍ້ຕໍ່ໄປກັນເລີຍ. ຂໍ້ທີສີ່ເນາະ, ສະກຸດຊີທີ່ຄິດວ່າໜ້າຮັກກໍເລືອກມາເປັນ ນີ້ ດຣາກອນເພັດຢູນິຄອນຂອງອີລິກເນາະ. ນີ້ດຽວເຮົາຈະແກະໃຫ້ເບິ່ງໃຫ້ສວຍ, ແຕ່ເຮົາຈະບີບຄັ້ງດຽວເທົ່ານັ້ນເນາະ. ຄືມັນໂຄດໜ້າຮັກວ່ະ. ເບິ່ງຕາມນີ້. ໂອເຄ ເຮົາໄປເບິ່ງຂໍ້ຕໍ່ໄປກັນເລີຍ. ເຮົາຂໍປ່ຽນມຸມເນາະ, ມຸມນີ້ມັນຊິແຈ້ງໜ້ອຍໜຶ່ງເນາະ. ກໍຂໍ້ທີຫ້າເນາະ, ສະກຸດຊີທີ່ຄິດວ່າກິ່ນຫອມກໍຈະເປັນຕົວນີ້ເນາະ, ກ້ວຍຂອງຄຸນິມາລຸເນາະ. ມັນໂຄດໃຫຍ່ນະ. ໂອເຄ ເຮົາໄປເບິ່ງຂໍ້ສຸດທ້າຍກັນເລີຍ. ຂໍ້ສຸດທ້າຍເນາະ, ສະກຸດຊີທີ່ຄິດວ່າເປັນຕາກິນເນາະ, ເຮົາກໍເລືອກມາເປັນນີ້ ເປັນສາລີຂອງອີລິກ. ໂອເຄ ໄປເບິ່ງແທັກທີສອງກັນເລີຍ. ແທັກທີສອງເນາະ ກໍໄດ້ຮັບຄຳທ້າມາຈາກຊ່ອງ Pinky Happy DIY ເນາະ, ຊ່ອງນີ້ເລີຍເນາະ, ກໍຢ່າລືມໄປກົດຕິດຕາມຊ່ອງລາວຫຼາຍໆເນາະ. ກໍແທັກນີ້ຊື່ວ່າ I Love Squishy ເນາະ, ເຮົາບໍ່ຂໍເຮັດແທັກໜຶ່ງເນາະ, ກໍຄືແຊ່ນ້ຳບໍ່ໃສ່ຖົງເນາະ, ແຊ່ສະກຸດຊີນະ, ແຕ່ເຮົາບໍ່ຂໍແຊ່ເນາະ ເພາະວ່າເຮົາຫວງສະກຸດຊີເນາະ. ໂອເຄ ເຮົາໄປເບິ່ງຂໍ້ແລກກັນເລີຍ. ຂໍ້ທີໜຶ່ງເນາະ, ສະກຸດຊີທີ່ຫວງກໍເລືອກມາເປັນຈັມໂບ້ຄິງບານານາຂອງຄຸນິມາລຸເນາະ. ດຽວເຮົາຊິເຮັດໄວ້ແຍກໂຕນີ້ຕ່າງຫາກເນາະ. ໂອເຄ ເຮົາໄປເບິ່ງຂໍ້ທີສອງກັນເລີຍ. ຂໍ້ທີສອງເນາະ, ສະກຸດຊີທີ່ມັນມາ ເຮົາກໍເລືອກມາເປັນນີ້ ສາລີເນາະ, ແຕ່ມັນເປັນຕາກິນເນາະ. ບໍ່ຄິດວ່າມັນຈະເປັນສະກຸດຊີໄດ້ເລີຍອະ. ໂອເຄ ເຮົາໄປເບິ່ງຂໍ້ຕໍ່ໄປກັນເລີຍ. ຂໍ້ທີສາມເນາະ, ສະກຸດຊີທີ່ຈະມີໂຫດກໍເລືອກມາເປັນນີ້ ໝາເຟັນຊີຂອງສະວາເນາະ. ແຕ່ເຮົາໂຄດໜ້າຮັກມັນເລີຍເນາະ. ຟ້າວເອົາສະກຸດຊີອອກມາກ່ອນ. ຂີ້ຝຸ່ນມັນເຕັມນະເນາະ ຕອນນີ້ເນາະ ອາດຈະເຫັນຕີນຄົນເນາະ ກະບໍ່ເປັນຫຍັງເນາະ. ໂອເຄ ໄປເບິ່ງຂໍ້ສຸດທ້າຍກັນເລີຍ. ຂໍ້ທີຫ້າເນາະ ສະກຸດຊີ້ທັງໝົດທີ່ມີເນາະ ເຮົາຈະບໍ່ບອກຕົວເລກ ເຮົາຈະເອົາສະກຸດຊີ້ໃຫ້ເບິ່ງເລີຍເນາະ ເພາະວ່າເຮົາບໍ່ໄດ້ມີ 21 ອັນເນາະ ແຕ່ເຮົາມີເຈັດອັນເນາະ ເພາະວ່າເຮົາປ່ອຍ ເອີຍ ເຮົາມີແປດອັນເນາະ ແມ່ນລະ ເຮົາມີເຈັດອັນເນາະ ເພາະວ່າເຮົາປ່ອຍໄປແລ້ວ ແລ້ວກໍເຮົາຊິພະຍາຍາມສະສົມສະກຸດຊີ້ຂຶ້ນອີກເນາະ ກໍຈະມີໂຕນີ້ເນາະ ເພາະວ່າເຮົາຂາດສະກຸດຊີ້ຫັ້ນນະ ຊ່ວງນີ້ກະບໍ່ໄດ້ເຮັດກ່ຽວກັບຢູທູບດົນແລ້ວ. ເຮົາກໍຂາດສະກຸດຊີ້ເດີ ຖ້າແມ່ນໃຜຢາກຮູ້ເນາະວ່າ ເພາະວ່າເຄື່ອງທີ່ເຮົາມານະ ເຮົາເບິດ ເຮົາອອກ ມັນເບິດແລ້ວເນາະ ແລ້ວກໍແບບວ່າ ໄປນຳເນາະ ໄປນຳ ເອົາສະກຸດຊີ້ໃຫ້ເບິ່ງໄປນຳ ໂອເຄ. ມື້ນີ້ກໍຈົບໄປແລ້ວເນາະ ກັບການຮັບຄຳທ້າສອງແທັກລວດເນາະ ກໍຖ້າໃຜມັກຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ເຮົາແດ່ນະ ກໍຢ່າລືມໄປຫຼິ້ນຮ່ວມຫຼິ້ນກິດຈະກຳທີ່ເຮົາແຈກສະກຸດຊີ້ຫຼາຍໆເດີ ມື້ນີ້ກໍບາຍບາຍ.